ເທຣດແມ່ນອີ່ຫຍັງ? ໃນຄລິບນີ້ ຕາຕຸ້ຍຈະພາທຸກຄົນມາທຳຄວາມເຂົ້າໃຈກ່ຽວກັບຄຳວ່າການເທຣດ. ເຊິ່ງການເທຣດເນາະ ຖ້າແປຕາມໂຕກໍຄື ເທຣດກໍຄືການຄ້າ. ເຊິ່ງການຄ້ານີ້ມີທັງຊື້ ມີທັງຂາຍ. ສະນັ້ນ ການເທຣດກໍໝາຍຄວາມວ່າການຊື້ຂາຍຊັບສິນ ຫຼື ສິນຄ້າບາງຢ່າງ ເພື່ອເກັງກຳໄລຈາກສ່ວນຕ່າງຂອງລາຄາ, ກໍຄືຊື້ໃນລາຄາທີ່ຕ່ຳ ຂາຍໃນລາຄາທີ່ສູງ ເພື່ອເກັງກຳໄລຈາກສ່ວນຕ່າງຂອງລາຄານັ້ນເອງ. ຕຸ້ຍຈະຍົກຕົວຢ່າງໃຫ້ທຸກຄົນເຂົ້າໃຈງ່າຍໆເນາະ. ຍົກຕົວຢ່າງ ທຸກຄົນໄປຊື້ໝາກມ່ວງຈາກສວນໃນລາຄາ 10,000 ກີບຕໍ່ 1 ກິໂລ ແລ້ວທຸກຄົນນຳໄປຂາຍໃນຕະຫຼາດ 15,000 ກີບຕໍ່ 1 ກິໂລ. ນັ້ນໝາຍຄວາມວ່າສ່ວນຕ່າງ ຫຼື ກຳໄລທີ່ທຸກຄົນໄດ້ກໍຄື 5,000 ກີບ. ນີ້ລະກໍຈະເອີ້ນວ່າການເທຣດ. ຫຼືອີກຕົວຢ່າງໜຶ່ງເນາະ ຢ່າງເຊັ່ນວ່າການທີ່ເຮົາເທຣດທອງຄຳ ຫຼືຊື້ທອງຄຳ. ຍົກຕົວຢ່າງ ເຮົາຊື້ທອງຄຳໃນລາຄາທີ່ 1 ບາດ 50 ລ້ານ ແລ້ວເຮົາໄປຂາຍໃນລາຄາທີ່ 1 ບາດ 52 ລ້ານ, ເຮົາໄດ້ກຳໄລຈາກສ່ວນຕ່າງກໍຄື 2 ລ້ານກີບ. ນີ້ເຂົາເອີ້ນວ່າການເທຣດ. ເຊິ່ງການເທຣດເນາະ ມັນມີຫຼາກຫຼາຍຮູບແບບ ແລະ ມີຫຼາກຫຼາຍຊັບສິນທີ່ເຮົາເລືອກເທຣດ. ສະນັ້ນ ໃນຄລິບນີ້ຕຸ້ຍມາອະທິບາຍສັ້ນໆຄຳວ່າການເທຣດນະ. ສ່ວນວ່າໃນເລື່ອງຂອງຮູບແບບການເທຣດຕ່າງໆ ດຽວຕຸ້ຍຈະມາອະທິບາຍໃນຄລິບຕໍ່ໄປ. ສະນັ້ນ ຕຸ້ຍມາສະຫຼຸບສັ້ນໆເນາະ, ຄຳວ່າການເທຣດກໍຄືການຊື້ ການຂາຍຊັບສິນ ຫຼື ສິນຄ້າບາງຢ່າງ ເພື່ອເກັງກຳໄລຈາກສ່ວນຕ່າງຂອງລາຄານັ້ນເອງ.